ຈະມີການປົດຕຳແໜ່ງຂອງພາວເວີກຣີນລາວ ແລ້ວຮອງຈະຂຶ້ນມາແທນ, ຮອງໜຶ່ງຈະຂຶ້ນມາເປັນພາວເວີກຣີນລາວ 2019 ແລ້ວຮອງທີສອງ ຄື ປິຍະພົງ ຈະຂຶ້ນມາເປັນຜູ້ທີສອງ ເປັນຮອງໜຶ່ງ. ແລ້ວພິທີການມອບຮັບ ເຮົາຈະມີພິທີມອບຮັບອີກຕ່າງຫາກ, ເຮົາຈະມີການແຈ້ງມື້ ແລະ ຈະມາມອບມົງກຸດ ແລະ ສາຍສະພາຍດັ່ງກ່າວໃຫ້ຄືນ. ອີງຕາມການຕົກລົງເຫັນດີຂອງບັນດາຄະນະກຳມະການໂຄງການພາວເວີກຣີນລາວ ທີ່ເຫັນດີເປັນເອກະພາບກັນໃນຄັ້ງວັນທີ 30 ມັງກອນ 2020, ອີງຕາມຮ່າງບົດບັນທຶກສັນຍາ ຮ່າງໂຄງການ ເຊິ່ງເອີ້ນວ່າຝ່າຍ ກ ແລະ ຝ່າຍສັນຍາ ຫຼື ຜູ້ຮ່ວມສັນຍາຂອງໂຄງການ ເຊິ່ງເອີ້ນວ່າຝ່າຍ ຂ. ອີງຕາມຮ່າງບົດບັນທຶກສັນຍາຮ່ວມໂຄງການລະຫວ່າງຝ່າຍ ກ ແລະ ຝ່າຍ ຂ ສະບັບລົງວັນທີ 043/ຄຄລ ລົງວັນທີ 29 ກັນຍາ 2019 ເລື່ອງ ຂໍປົດວາລະ ແລະ ຕຳແໜ່ງຂອງສະມາຊິກພາຍໃນໂຄງການ ກໍຄື ໜຶ່ງ ຕຳແໜ່ງພາວເວີກຣີນລາວ 2019 ໄຊນິພອນ ທອງດາລາ. ສອງ ຕຳແໜ່ງຟິດແອນເຟີມ PQL ພາວເວີກຣີນລາວ 2019 ເທີງ ສິມມາເຮືອງຄຳ. ເນື່ອງຈາກວ່າບຸກຄະລາກອນຂອງໂຄງການບໍ່ສາມາດປະຕິບັດໜ້າທີ່ຕ່າງໆທີ່ໂຄງການມອບໝາຍໃຫ້, ບຸກຄະລາກອນດັ່ງກ່າວຂາດການເຂົ້າຮ່ວມກິດຈະກຳໂຄງການຫຼາຍເກີນມາດຖານ ແລະ ເກນທີ່ໂຄງການກຳນົດໄວ້, ຂາດການຕິດຕໍ່ ແລະ ສື່ສານຈາກບຸກຄະລາກອນດັ່ງກ່າວ. ທາງໂຄງການຈະຍົກບາງວຽກງານທີ່ສຳຄັນທີ່ສຸດຂຶ້ນມາໃຫ້ເຫັນຕໍ່ກັບບັນຫາດັ່ງກ່າວ ທີ່ບຸກຄະລາກອນດັ່ງກ່າວບໍ່ມີການເຄື່ອນໄຫວ ຫຼື ເຂົ້າຮ່ວມເລີຍ. ຄັ້ງທີໜຶ່ງ ດ້ານວຽກງານການຊ່ວຍເຫຼືອສັງຄົມ, ທາງໂຄງການໄດ້ລົງປະສານງານ ແລະ ພົວພັນລົງພື້ນຖານທີ່ໃຫ້ການຊ່ວຍເຫຼືອ ໂດຍການເຮັດແຜນການ, ແຜນງານ ຮ່ວມກັບພາກສ່ວນຂອງລັດຖະບານ ເຊັ່ນ ກະຊວງແຮງງານ ແລະ ສະຫວັດດີການສັງຄົມ. ແຕ່ບຸກຄະລາກອນທ່ານດັ່ງກ່າວ ທີ່ມີຕຳແໜ່ງທີ່ລະບຸຢູ່ນີ້ເນາະ ແມ່ນບໍ່ເຄີຍຮ່ວມງານໃນການປະສານງານເລີຍ. ຊິຮ້ອງມາປະຊຸມວຽກງານກໍຕິດຕໍ່ບໍ່ໄດ້. ສອງ ຄັ້ງທີສອງ ດ້ານກິດຈະກຳເພື່ອສັງຄົມ, ໂຄງການໄດ້ລົງພື້ນທີ່ປະຕິບັດກິດຈະກຳໃນການເຂົ້າຮ່ວມບໍລິຈາກເຄື່ອງອຸປະໂພກ ແລະ ບໍລິໂພກ ໃຫ້ແກ່ສູນຄົນເລ່ລ່ອນທີ່ນະຄອນຫຼວງວຽງຈັນ ໂດຍການຮິບໂຮມ ແລະ ລວບລວມເອົາເງິນຈາກການສົມທົບທຶນ, ລະດົມທຶນ ໃນການລົງພື້ນທີ່ ທີ່ເຮັດກິດຈະກຳໃນພື້ນທີ່ຕະຫຼາດແຄມຂອງ ກໍຄືສວນເຈົ້າອະນຸວົງ ເພື່ອໄປຊື້ເຄື່ອງອຸປະໂພກ ແລະ ບໍລິໂພກ ມອບໃຫ້ແກ່ພາກສ່ວນຂອງກະຊວງແຮງງານ ແລະ ສະຫວັດດີການສັງຄົມ ກໍຄືສູນຄົນເລ່ລ່ອນແຫ່ງນະຄອນຫຼວງວຽງຈັນ. ແຕ່ບຸກຄະລາກອນທ່ານດັ່ງກ່າວບໍ່ໄດ້ເຂົ້າຮ່ວມໃນການລົງພື້ນທີ່ມອບເລີຍ. ວຽກງານຕົວທີສາມ ທາງໂຄງການໄດ້ເຂົ້າຮ່ວມຄຳນັບ, ເຂົ້າພົບ, ເຂົ້າອວຍພອນພາກສ່ວນຂອງລັດຖະບານທີ່ກ່ຽວຂ້ອງ, ພ້ອມມອບເງິນພັນທະໃຫ້ແກ່ສູນກາງຊາວໜຸ່ມປະຊາຊົນປະຕິວັດລາວ. ແຕ່ບຸກຄະລາກອນທ່ານດັ່ງກ່າວແມ່ນບໍ່ໄດ້ເຂົ້າຮ່ວມເລີຍ. ຄັ້ງທີສີ່ ທາງໂຄງການໄດ້ເຂົ້າຮ່ວມຄຳນັບ, ເຂົ້າພົບ, ເຂົ້າອວຍພອນພາກສ່ວນລັດຖະບານທີ່ກ່ຽວຂ້ອງ ເຊັ່ນ ສູນກາງສະຫະພັນແມ່ຍິງລາວ, ແຕ່ບຸກຄະລາກອນດັ່ງກ່າວແມ່ນບໍ່ເຂົ້າຮ່ວມເລີຍ. ຫ້າ ທາງໂຄງການໄດ້ເຂົ້າຮ່ວມຄຳນັບ, ເຂົ້າພົບ ແລະ ອວຍພອນພາກສ່ວນຂອງລັດຖະບານທີ່ກ່ຽວຂ້ອງ ເຊັ່ນ ກະຊວງຖະແຫຼງຂ່າວ ແລະ ວັດທະນະທຳ, ບຸກຄະລາກອນດັ່ງກ່າວແມ່ນບໍ່ເຂົ້າຮ່ວມ. ຫົກ ກ່ອນການລົງພື້ນທີ່ໂຄງການ ໄດ້ມີການປະຊຸມຫຼັງຈາກການຝຶກຊ້ອມ. ທຸກໆເທື່ອທີ່ນາງງາມຝຶກຊ້ອມແລ້ວ ເຮົາໄດ້ມີການລວມກັນເນາະ, ບຸກຄະລາກອນດັ່ງກ່າວບໍ່ໄດ້ເຂົ້າຮ່ວມເລີຍ. ເຈັດ ການທີ່ໂຄງການຈະມອບພາລະ ແລະ ໜ້າທີ່ໃຫ້ບຸກຄະລາກອນດັ່ງກ່າວ ທີ່ມີຕໍ່ໂຄງການ ເຊັ່ນ ເປັນການດູແລເບິ່ງແຍງຊ່ວຍເຫຼືອ ໃຫ້ຄວາມຊ່ວຍເຫຼືອແກ່ສູນຊ້ອມແກ່ນາງງາມ, ບຸກຄະລາກອນດັ່ງກ່າວແມ່ນເຮັດວຽກບໍ່ເຕັມທີ່ ໂດຍການເຂົ້າຮ່ວມວຽກງານຂອງຜູ້ຍິງ. ດ້ານບຸກຄະລິກະພາບ, ກິລິຍາມາລະຍາດ, ວາຈາ ຫຼື ການປະພຶດຕໍ່ໝູ່ຄະນະ ແມ່ນຍັງບໍ່ເໝາະສົມ ແລະ ບໍ່ສົມຄວນໃນການເປັນຕົວແບບ ເຊັ່ນ ໄດ້ມົງມາປຶບ ເຖິງເຈົ້າຊິເວົ້າຫຍອກເວົ້າຫຍັງກະຢ່າ ຫ້າມເວົ້າໃຫ້ໝູ່ ໂງ່ນະລະຕຸກ ກະຍ້ອນວ່າບໍ່ສະຫຼາດລະຕຸກ ມີຜົມກະຢ່າລະຕຸກ ຍ້ອນໂງ່. ເຈົ້າໄດ້ເວົ້າບໍ່ກໍລະນີນີ້? ເວົ້າ. ຄວາມຈິງເປັນສິ່ງທີ່ໄມ່ໂງ່. ສອງ ກິລິຍາມາລະຍາດຜ່ານສື່ອອນລາຍ, ການເວົ້າຈາ, ຄຳເວົ້າ ຫຼື ປະໂຫຍກຕໍ່ກັບສື່ອອນລາຍ ແມ່ນບໍ່ສົມຄວນ. ຖ້າເຈົ້າບໍ່ເຫັນດີເປັນເອກະພາບ ຫຼື ເຈົ້າບໍ່ເຕັມໃຈຕໍ່ໃນການດຳເນີນເຮັດກິດຈະກຳຂອງໂຄງການ, ເຈົ້າບໍ່ຕ້ອງເຊັນສັນຍາ, ເຈົ້າຂໍຖອນໄດ້, ແລ້ວແຕ່. ສາມ ພາຍຫຼັງຝ່າຍ ຂໍ ໄດ້ຮັບຕຳແໜ່ງໃດໜຶ່ງຈາກກອງປະກວດ, ບໍ່ວ່າຈະເປັນ ໜຶ່ງ ສອງ ສາມ ສີ່ ຫ້າ ຕຳແໜ່ງພິເສດ ຄືຕຳແໜ່ງຂອງ Power Queen ຫຼື Beauty ກໍຕາມ, ຝ່າຍ ຂ ຕ້ອງປະຕິບັດ ແລະ ດຳລົງຕຳແໜ່ງກັບທາງໂຄງການ ເປັນໄລຍະເວລາ 1 ປີເຕັມ, ຈົນກວ່າຈະໝົດວາລະຂອງສັນຍາກອງປະກວດ ຫຼື ໂຄງການ. ມັນຈະເປັນຕົວແບບໃຫ້ລຸ້ນນ້ອງຕໍ່ໆໄປອີກ. ຖ້າຜູ້ໃດບໍ່ປະຕິບັດຕຳແໜ່ງ, ບໍ່ສະເພາະແຕ່ສອງຄົນທີ່ຖືກປົດໃນມື້ນີ້, ນັບແຕ່ນີ້ຈົນຮອດວາລະທີ່ຈະໝົດ, ຜູ້ໃດບໍ່ປະຕິບັດຕາມກົດລະບຽບ ຫຼືວ່າຜິດກົດລະບຽບ, ເຮົາຈຳເປັນກໍຕ້ອງໄດ້ປົດຄືກັນ. ບໍ່ສະເພາະແຕ່ສອງຄົນນີ້ແຫຼະ. ເຮົາກຳລັງເບິ່ງນີ້ເນາະ ພຶດຕິກຳ.